ລ່າສຸດພີ່ນ້ອງ ເຈົ້າໜ້າທີ່ເພິ່ນເອົາຈິງແລ້ວເດີທຸກຄົນເນາະ ກໍຄືມີການປັບໃໝ 50 ລ້ານກີບ ຂາຍນ້ຳມັນເກີນລາຄາເນາະ ເພາະວ່າເມື່ອກ່ອນໜ້ານີ້ເນາະ ມີຄົນລາວຄົນໜຶ່ງນະ ທີ່ວ່າຖ່າຍຄລິບລົງໄປເນາະ ຊື້ນ້ຳມັນໃສ່ຕຸກ ຕຸກໜຶ່ງ 80 ພັນເນາະ ເມືອງປາກຊ່ອງເນາະ ຖືກເຈົ້າໜ້າທີ່ສ້າງເນາະ ບົດບັນທຶກ ສ້າງບົດບັນທຶກສຶກສາອົບຮົມ ແລະ ປັບໃໝ ຍ້ອນຈຳໜ່າຍນ້ຳມັນເກີນລາຄາ ເກີນລາຄາທີ່ລັດກຳນົດເນາະ. ເມື່ອວັນທີ 14 ມີນາ 2026 ຄະນະກຳມະການຄຸ້ມຄອງການນຳເຂົ້າ ແລະ ການສະໜອງນ້ຳມັນເຊື້ອໄຟ ແລະ ພະແນກອຸດສາຫະກຳ ແລະ ກຳນົດການຄ້າແຂວງຈຳປາສັກ ຮ່ວມກັບຄະນະກຳມະການທີ່ກ່ຽວຂ້ອງຂອງເມືອງ ນຳໂດຍທ່ານອີ່ຫຍັງບໍ່ຮູ້ນະຄັບ. ກໍຄືຕອນນີ້ນະ ເຈົ້າໜ້າທີ່ເພິ່ນກວດເຂັ້ມນະ ເພາະວ່າຕອນນີ້ມີການປັບໃໝ ແລະ ກໍເຈົ້າໜ້າທີ່ເພິ່ນກໍເອົາແທ້ເອົາຈິງເນາະ. ນີ້ລະພີ່ນ້ອງ ຜູ້ໃດທີ່ວ່າສວຍໂອກາດ ປ້ຳໃດທີ່ວ່າຂາຍເກີນລາຄານະ ຈະມີການປັບໃໝ ເຮັດບົດບັນທຶກ ຫຼືວ່າຖ້າວ່າໜັກກວ່ານີ້ອີກ ກໍຄືຈະເລີກ ຫຼືວ່າຖອນເນາະ ໃບທຳທຸລະກິດນະ ໂຕນີ້ຍິ່ງຍາກນະ ບໍ່ສາມາດທີ່ຈະເປີດປ້ຳຕໍ່ໄດ້. ນີ້ລະພີ່ນ້ອງ ຜູ້ໃດທີ່ວ່າສວຍໂອກາດກໍໃຫ້ເບິ່ງເອົາທຸກຄົນ. ມີຫຍັງໃນຊ່ວງນີ້ກໍຄ່ອຍຊ່ວຍເຫຼືອກັນໄປ ຢ່າໄປສວຍໂອກາດນະ ຢ່າພລິກວິກິດໃຫ້ເປັນໂອກາດ ເພາະວ່າຕອນນີ້ທຸກຄົນກໍເດືອດຮ້ອນ ນ້ຳມັນກໍໜ້ອຍແລ້ວ ແຕ່ທາງປ້ຳກໍຍັງມາສວຍໂອກາດຢູ່ ແບບນີ້ມັນບໍ່ຖືກຕ້ອງ.